ຄລິບນີ້ຈະມາເວົ້າເຖິງຄຳຖາມທີ່ຫຼາຍຄົນຖາມເນາະວ່າ ເພຈຖືກຈຳກັດ ບໍ່ເຂົ້າເຖິງລູກຄ້າ ໂພສແລ້ວບໍ່ມີຄົນເຫັນ ຈະມີຄຳຖາມປະມານນີ້ຫຼາຍເນາະ. ຄວາມຈິງແລ້ວເນາະ ມັນບໍ່ກ່ຽວກັບບັນຊີໂຄສະນາເນາະ. ເວລາເຮົາສ້າງບັນຊີທຸລະກິດ ແລ້ວເຮົາຍິງໂຄສະນາຈັ່ງຊີ້ເນາະ ແມ່ນຢູ່ວ່າມັນຊິຂຶ້ນກັບວິທີຍິງໂຄສະນາເນາະ ແຕ່ວ່າມັນບໍ່ກ່ຽວກັບບັນຊີໂຄສະນາເນາະ ວ່າມັນຊິໃຫ້ການເຂົ້າເຖິງບໍ່ດີຈັ່ງຊີ້ນະ ມັນບໍ່ແມ່ນເນາະ. ມັນຂຶ້ນກັບໂພສ ແລ້ວກະເພຈ ແລະ ວິທີຍິງໂຄສະນາຂອງເຮົາເນາະ. ສ່ວນບັນຊີໂຄສະນາຫັ້ນນະ ມັນຈະບໍ່ມີບັນຫາເນາະ ຖ້າວ່າຍິງໄດ້ມັນກະຄືໄດ້ເນາະ. ສະນັ້ນເຮົາຕ້ອງແກ້ທີ່ວ່າເພຈ ເຮົາຕ້ອງແກ້ກັບໂພສ ແກ້ຄອນເທັນ ແກ້ການສ້າງເນື້ອຫາທີ່ມີຄວາມໜ້າສົນໃຈເນາະ. ອັນນີ້ຈຶ່ງຢາກຈະມາເວົ້າວ່າ ເວລາເຮົາສ້າງບັນຊີທຸລະກິດໄປແລ້ວເນາະ ບາງຄົນກະຍິງແບບວ່າບໍ່ເຂົ້າເຖິງ ໂພສແລ້ວບໍ່ມີຄົນເຫັນ. ຖ້າວ່າເປັນເພຈເຟສບຸກຫັ້ນ ມັນບໍ່ຄືເຟສສ່ວນຕົວເນາະ. ຖ້າເຟສສ່ວນຕົວນີ້ມັນມີໝູ່ມີເພື່ອນແມ່ນບໍ່ ໃນເຟສມັນກໍຈະເຫັນ. ແຕ່ວ່າເພຈນີ້ມັນຈະ ຖ້າວ່າບໍ່ເປັນຄອນເທັນທີ່ວ່າເປັນສາຍຄອນເທັນເນາະ ມັນຈະບໍ່ເຂົ້າເຖິງຢູ່ແລ້ວເນາະ. ຖ້າວ່າຈະເປັນເພຈສິນຄ້າທົ່ວໄປຫັ້ນນະ ເພື່ອເອົາມາຍິງແອັດຢ່າງດຽວຫັ້ນນະ ຈະໂພສໄປມັນບໍ່ມີຄົນເຫັນເນາະ. ເຫັນຢູ່ ເຫັນສະເພາະຄົນຜູ້ຕິດຕາມເນາະ. ນອກຈາກທີ່ວ່າເຈົ້າຊິເຮັດຄອນເທັນເພື່ອຕົງກຸ່ມເປົ້າໝາຍ ແລ້ວກະຄອນເທັນສຳລັບລູກຄ້າໂດຍສະເພາະ. ສະນັ້ນມັນບໍ່ກ່ຽວກັບບັນຊີໂຄສະນາຂອງເຮົາເລີຍເນາະ. ມັນຂຶ້ນກັບໂພສ ວິທີຍິງ ແລ້ວກະເພຈເນາະ. ເພຈທີ່ຈຳກັດກໍຄືຂຶ້ນກັບເພຈ ມັນບໍ່ໄດ້ກ່ຽວກັບບັນຊີໂຄສະນາເນາະ. ຕ້ອງເຂົ້າໃຈວ່າບັນຊີໂຄສະນາຕ່າງຫາກ ເພຈຕ່າງຫາກເນາະ. ຖ້າບັນຊີໂຄສະນາຖືກຈຳກັດ ແຕ່ວ່າເພຈກໍຍັງໃຊ້ໄດ້ເນາະ. ສະນັ້ນແລ້ວຕ້ອງແຍກປະເດັນ ຕ້ອງແຍກອອກກັນເລີຍເນາະ ບັນຊີໂຄສະນາໜຶ່ງ ແລ້ວກໍເພຈເນາະ. ທີ່ມືໃໝ່ຫຼາຍຄົນຍັງເຂົ້າໃຈຜິດວ່າ ຍິງໂຄສະນາແລ້ວບໍ່ເຂົ້າເຖິງ ຫຼືວ່າບໍ່ມີຄົນທັກ ໂພສແລ້ວບໍ່ມີຄົນເຫັນ ຕົວນີ້ຫັ້ນນະ ຈະມີຄຳຖາມປະມານນີ້ຫຼາຍເນາະ. ແຕ່ວ່າຈະບອກເລີຍວ່າ ຖ້າວ່າບັນຊີໃດທີ່ເຮົາຍິງໂຄສະນາໄດ້ ສະແດງວ່າບັນຊີນັ້ນບໍ່ມີບັນຫາເນາະ. ທີ່ຈະມີບັນຫາກໍຄືເພຈ ໂພສ ເນື້ອຫາ ຄອນເທັນທີ່ເຮົາເອົາລົງ ແລ້ວກະວິທີການທີ່ເຮົາຍິງໂຄສະນາເນາະ.